ກ່າວສິ່ງລະອັນພັນລະໜ້ອຍ. ນະມັດຖຸ ຣະຕະນະຕະຍັດສະ ຂໍຄວາມນອບນ້ອມຂອງຂ້າພະເຈົ້າຈົ່ງມີແດ່ພະລັດຕະນະໄຕ. ອະພິວັນທະນານ້ອມພະຈອມໄຕອັນລ້ຳຄ່າ ພະພຸດທາຜູ້ໂລກຕັ້ງເປັນອົງແກ້ວໜ່ວຍປະຖົມ. ອະພິວາດກາບກົ້ມພະທຳສ່ອງຜ່ອງໃສ ເລີດວິໄລງາມງົດດັ່ງສຸລີແຍງພື້ນ ຜູ້ເປັນພື້ນນາບຸນລົ້ນ ພະສັງໂຄອົງເອກ ວັນທະນານົບໄຫວ້ຂະມາກົ້ມກາບການ. ຂໍຖວາຍຄວາມເຄົາລົບຄູບາອາຈານ ພະສົງສາມະເນນທຸກຮູບທຸກອົງ. ຂໍຄວາມສຸກຄວາມຈະເລີນຈົ່ງບັງເກີດມີແກ່ຍາດຕິທຳທຸກຄົນທຸກທ່ານ ທີ່ສະຫຼະເວລາມາຮ່ວມກັນຈະເລີນກຸສົນໃນຊ່ວງພາກເຊົ້າຂອງມື້ນີ້. ນະເຕ ສຸຂັງ ປະຊານັນຕິ ເຢນະ ປັດສັນຕິ ນັນທະນັງ ອະວາສັງ ນະລະເທວານັງ ຕິດທັດສານັງ ຍະສັດສີນັງ. ນະຕະວັງ ພາເລ ປະຊານາສີ ຍະທາ ອະລະຫະຕັງ ວະໂຈ ອະນິດຈາ ສັບເພ ສັງຂາຣາ ອຸປາທະວາຍະທຳມິໂນ ອຸປາຈິດຕະວາ ນິລຸດສັນຕິ ເຕສັງ ວຸປະສະໂມ ສຸໂຂ. ນີ້ກະວັນທີ 14 ເດືອນ 5 ປີ 2025 ລ່ວງເລີຍວິສາຂະບູຊາມາສາມມື້ແລ້ວ. ຈື່ໄດ້ຢູ່ບໍ່ ກຸສົນທີ່ເກີດຂຶ້ນໃນໃຈ? ໄດ້ຕາມລະລຶກເຖິງມັນຢູ່ບໍ່? ໄດ້ຕາມລະລຶກເຖິງບໍ່? ມື້ນັ້ນເຮົາເຮັດແບບນີ້ ມື້ນັ້ນເຮົາຟັງທຳ ມື້ນັ້ນເຮົາສົນທະນາທຳ ມື້ນັ້ນເຮົາຖວາຍທານ ມື້ນັ້ນບູຊາດ້ວຍອາມິດ ມື້ນັ້ນບູຊາດ້ວຍການປະຕິບັດ ຈື່ໄດ້ບໍ່? ຕ້ອງຕາມລະລຶກເຖິງມັນຢູ່ເດ້ເນາະ ບໍ່ຊັ້ນກຸສົນກໍຈະຫາຍໄປໝົດ. ຕາມລະລຶກເຖິງມັນເລີຍ. ສ່ວນຫຼາຍແລ້ວພວກເຮົານີ້ຖືກກາມມະຄຸນ ກາມມະຄຸນມັນມາດຶງອອກໄປ. ພໍຖືກກາມມະຄຸນດຶງອອກໄປ ໃຈກະບໍ່ຄ່ອຍຕາມລະລຶກເຖິງກຸສົນໄດ້. ມື້ນັ້ນແມ່ອອກນ້ອຍເພິ່ນຖາມ ເຮັດຈັ່ງໃດ ຄາລະວາດຜູ້ຢູ່ຄອງເຮືອນຄືພວກຂ້ານ້ອຍນີ້ນະ ມັນຈຶ່ງຊິອອກຈາກກາມໄດ້ ຈະເລີນເນກຂຳມະຢູ່ເລື້ອຍໆໄດ້ແມ່ນບໍ່? ໂອ້ ກະຍາກເລີຍເນາະ ຍາກໜ້ອຍໜຶ່ງ ຕ້ອງມີການຫຍຸ້ງກ່ຽວກັບຄົນອື່ນ ມີການກ່ຽວຂ້ອງກັບຄົນອື່ນ ກັບສັງຄົມ. ປາກົດວ່າສັງຄົມກະປາລົບແຕ່ເລື່ອງກາມ ແມ່ນບໍ່? ປາລົບແຕ່ເລື່ອງຮູບ ເລື່ອງສຽງ ເລື່ອງກິ່ນ ເລື່ອງລົດຊາດ ເລື່ອງສຳຜັດ ຢູ່ຫັ້ນແຫຼະ. ມາລົມເຮົາກະລົມແຕ່ເລື່ອງກ່ຽວກັບຮູບ ສຽງ ກິ່ນ ລົດ ສຳຜັດ. ກະປາກົດວ່າເຮົານີ້ກະ ໂອ້ຍ ເປັນເຊື້ອໄຟຊັ້ນດີເລີຍ ເຮົາກະໄດ້ ເຂົາເປັນໄຟ ເຮົາເປັນເຊື້ອໄຟ ເຈີກັນເຂົ້າ ໄໝ້ກັນໃຫຍ່ເລີຍ ແມ່ນບໍ່? ເວົ້າເລື່ອງຮູບມາ ເຮົາກະແລ່ນນຳເຂົາແຫຼະ ເຊື້ອໄຟເດ້ ມັນຕິດໄຟເດ້ເນາະ. ເວົ້າເລື່ອງສຽງມາ ມັນກະລຸກລາມຂຶ້ນໃນໃຈຂອງເຮົາແຫຼະ ຄວາມມັກໃນສຽງ. ເວົ້າເລື່ອງກິ່ນ ເລື່ອງລົດຊາດ ເລື່ອງສຳຜັດມາ ມັນກະເປັນເຫດໃຫ້ກາມະຕັນຫາຂອງເຮົາມັນກະແລ່ນໄປ ເຊິ່ງເປັນເລື່ອງທຳມະດານະ ມັນເປັນເລື່ອງທຳມະດາ. ຕາບໃດກໍຕາມ ອະນາຄາມີມັກຍັງບໍ່ເກີດຂຶ້ນ ພວກເຮົາກໍຍັງມີຄວາມຍິນດີພໍໃຈໃນກາມະຄຸນຢູ່ນັ້ນເອງ ບໍ່ມີມື້ສ່ວງເຊົາ ບໍ່ມີມື້ສ່ວງເຊົາ ເພິ່ນວ່າ. ຄຳວ່າບໍ່ມີມື້ສ່ວງເຊົາ ຄືບໍ່ມີມື້ກຳຈັດມັນໄດ້ເດັດຂາດຫັ້ນນະ. ຈະບອກວ່າບໍ່ສ່ວງບໍ່ເຊົາເລີຍກໍບໍ່ແມ່ນ. ຕອນໃດກໍຕາມ ສະຕິມັນເກີດຂຶ້ນ ສຳປະຊັນຍະມັນເກີດຂຶ້ນ ເນກຂຳມະວິຕົກມັນເກີດຂຶ້ນແດ່ ອ້າວ ຕອນນັ້ນກະເໝືອນກັບບັນເທົາໄດ້. ບໍ່ວ່າເຮົາຈະຢູ່ເປັນບັນພະຊິດນັກບວດກໍຕາມ ຢູ່ເປັນຄະລືຫັດກໍຕາມ ເນກຂຳມະວິຕົກມັນຕ້ອງເກີດຂຶ້ນເລື້ອຍໆເດ້. ຄັນເນກຂຳມະວິຕົກບໍ່ເກີດຂຶ້ນ ກະກາມະວິຕົກນັ້ນແຫຼະມັນເກີດຂຶ້ນ ແມ່ນບໍ່? ເຮັດຈັ່ງໃດລະເນກຂຳມະວິຕົກມັນເກີດຂຶ້ນນະ? ໃຫ້ມັນເກີດຂຶ້ນດຸຢູ່ໆ ກໍຕາມລະລຶກເຖິງບຸນນັ້ນເອງ, ຕາມລະລຶກເຖິງບຸນ, ຕາມລະລຶກເຖິງຄຸນຂອງພະລັດຕະນະໄຕເປັນຕົ້ນ ກໍຈະເປັນເຫດໃຫ້ມັນເກີດຂຶ້ນ. ຄັນເມື່ອມັນບໍ່ເກີດຂຶ້ນ ພວກເຮົາກໍຕ້ອງແລ່ນເດ້, ແລ່ນໄປຕາມມັນ. ເຄີຍໄດ້ຍິນບໍ່ ພະພຸດທະເຈົ້າບອກວ່າ ທຳອັນມີຕັນຫາເປັນມູນຮາກເນາະ. ເມື່ອມີຕັນຫາ ມີຄວາມຢາກ ມີຄວາມຕ້ອງການ ແລ້ວກໍຕ້ອງສະແຫວງຫາ, ສະແຫວງຫາແຫຼະ, ບໍ່ຈັກຂ້າ ບໍ່ຈັກຕີແຫຼະ, ບໍ່ຈັກວ່າລັກຂະໂມຍບໍ, ປະພຶດຜິດໃນກາມບໍ, ບໍ່ຈັກວ່າເປັນການຕົວະການຕົ້ມບໍ, ການສໍ້ການສຽດ ການດ່າ ການວ່າ ການເວົ້າເລື່ອງລາວເພີ້ເຈີ້ເຫຼວໄຫຼ, ສະແຫວງຫາກາມເດ້ ແມ່ນບໍ່? ບາງຄົນສະແຫວງຫາກາມໂດຍຖືກວິທີເດ້, ໂອ້ຍ ຢາກໄປສະຫວັນເດ້, ຢາກເປັນຄູ່ຮ່າງຕັ້ງມິດໃຫ້ຂ້ອຍ ຕ້ອງເຮັດບຸນ, ກໍໄປໃຫ້ທານ ໄປຮັກສາສິນ ໄປຟັງທຳໄດ້ ກໍດີໄປ ອັນນີ້ກໍດີໄປ. ແຕ່ສ່ວນຫຼາຍລະສະແຫວງຫາບໍ່ຊອບທຳ. ເຮົາເບິ່ງເນາະ ສັງຄົມໂລກໂຊຊຽວຊຸມື້ນີ້ແມ່ນບໍ່? ເຂົາເວົ້າແນວໃດກໍໄດ້ ເພື່ອໃຫ້ມີຜູ້ຕິດຕາມ, ເພື່ອໃຫ້ເຂົາໂດ່ງເຂົາດັງຂຶ້ນມາ, ຈະຂາຍເຄື່ອງໄດ້ ແມ່ນບໍ່? ຈະໄດ້ຍອດວິວ ຈະໄດ້ເງິນ, ເຂົາເວົ້າໄດ້ທັງໝົດເລີຍເດ້ ຍາດໂຍມເອີຍ. ເວລາເຮົາໄປເສບພວກນີ້ກໍຄືກັນ, ເຮົາກໍຕ້ອງໄດ້ພິຈາລະນາເດ້, ອັນນີ້ເລື່ອງຕະຫຼົກຂົບຂັນເຮຮາ, ອັນນີ້ເລື່ອງບໍ່ຈິງ, ອັນນີ້ເລື່ອງຈິງ, ອັນນີ້ເປັນເລື່ອງສໍ້ສຽດ. ຄັນບໍ່ຈັ່ງຊັ້ນ ເຮົາກໍຈະຕາມເຂົາຄືກັນເດ້. ຕ້ອງໄດ້ລະວັງຕົວນີ້. ສັງຄົມໂລກໂຊຊຽວຈຶ່ງເປັນໂລກມາຍາເນາະ, ຫຼອກລວງ, ບາງເທື່ອກໍເຮັດໃຫ້ເໝືອນຈິງ ທັງໆທີ່ເລື່ອງບໍ່ຈິງນັ້ນແຫຼະ. ຄັນເຮົາໄປເສບຂ່າວບໍ່ເປັນກໍທຸກໄປ ທຸກນຳເຂົາເຈົ້າ. ເຂົາເຈົ້າເລີຍເວົ້າເລື່ອງລາວແບບໃດກໍໄດ້ ເພື່ອກາມ ເພື່ອກາມນັ້ນເອງເນາະ. ເມື່ອສະແຫວງຫາກໍໄດ້ມາແລ້ວບາດນີ້, ໄດ້ໜ້ອຍໄດ້ຫຼາຍກໍຕາມກຳລັງຄວາມສາມາດ, ຕາມອຳນາດຂອງບຸນເກົ່າມັນສົ່ງຜົນແມ່ນບໍ່? ບາງເທື່ອກໍໄດ້ກາມະຄຸນດີໆມາ, ຮູບ ສຽງ ກິ່ນ ລົດ ສຳຜັດດີໆມາ, ໄດ້ຍົດ ໄດ້ຊັ້ນ ໄດ້ຕຳແໜ່ງ ໄດ້ວັດຖຸກາມທັງຫຼາຍມາ. ພໍໄດ້ມາແລ້ວເຮັດຈັ່ງໃດລະບາດນີ້? ມັນກໍເລີ່ມເພັ່ງພິນິດແລ້ວບາດນີ້, ເລີ່ມຈົດຈ່ອ ເລີ່ມເພັ່ງພິນິດ, ເພັ່ງພິນິດແລ້ວກໍເລີ່ມຄິດໄປແລ້ວ, ຂອງເຮົາເທົ່າໃດ, ຂອງສາມີພັນລະຍາເຮົາຕ້ອງມີອີກເທົ່າໃດ, ລູກເຕົ້າຈັກຄົນ, ຫຼານຈັກຄົນ, ຕ້ອງເຮັດໃຫ້ເຂົາຈຳນວນເທົ່າໃດ, ແມ່ນບໍ່? ມັນເລີ່ມພິນິດພິຈາລະນາ, ໝົກໝຸ່ນຢູ່ເດ້ບາດນີ້, ໝົກໝຸ່ນຢູ່ກັບວັດຖຸກາມນັ້ນ, ກາມະກິເລດມັນເປັນເຫດໃຫ້ໝົກໝຸ່ນຢູ່ຫັ້ນ. ພໍໝົກໝຸ່ນແລ້ວເລີ່ມຫວງແຫນເນາະ, ເລີ່ມຕິດພັນ ເລີ່ມຫວງແຫນເດ້ບາດນີ້, ເລີ່ມຫວງແຫນຂຶ້ນມາແລ້ວ. ຂອງເຮົາເດ້ບາດນີ້, ມີຂອງເຮົາ ມີຂອງເຂົາຂຶ້ນມາແລ້ວ. ຄວາມຂີ້ຖີ່ກໍປາກົດ, ຄວາມຂີ້ຖີ່ໜຽວແໜ້ນກໍຕາມມາ. ໃຫ້ໃຜບໍ່ໄດ້ແລ້ວບາດນີ້. ເມື່ອຄວາມຂີ້ຖີ່ມັນເກີດຂຶ້ນ ເຮັດຈັ່ງໃດລະບາດນີ້? ອາລັກຂາຊັ້ນແລ້ວບາດນີ້, ຕ້ອງອາລັກຂາ. ເຮັດຈັ່ງໃດລະ? ຂອງຂອງເຮົາຈະບໍ່ເປັນຂອງຄົນອື່ນ. ກ້ອງວົງຈອນປິດກ່ອນເບື້ອງຕົ້ນນະ, ກ້ອງວົງຈອນປິດບໍ? ຊິເຮັດຫຍັງເຂົາເຈົ້າໄດ້? ກ້ອງວົງຈອນປິດກໍໄດ້ເນາະ. ທຸກເຮົາເອງນີ້ແຫຼະ, ໄດ້ຍິນສຽງກອກໆແກກໆ ລຸກຂຶ້ນມາເບິ່ງກ້ອງວົງຈອນປິດແລ້ວ, ທຸກບໍ່? ຍາມໃດກໍຕ້ອງເຊັກໂທລະສັບ ອັນກ້ອງວົງຈອນປິດທີ່ມັນນັ້ນເຊື່ອມກັບໂທລະສັບໄດ້ກໍໄດ້. ມັນກໍເປັນແບບນີ້ແຫຼະເນາະ, ເລີ່ມອາລັກຂາ. ພໍມີການຈັດອາລັກຂາແລ້ວ ກໍຕ້ອງຖືໄມ້ຄ້ອນແດ່ ກ້ອນດິນແດ່, ຕ້ອງຖືສາດຕາອາວຸດແດ່, ຕ້ອງທຸບ ຕ້ອງຂ້າ ຕ້ອງຟັນແຫຼະ, ຕ້ອງຕົວະ ຕ້ອງຕົ້ມເດ້. ຄຳຕົວະ ຄຳຕົ້ມ ຄຳດຸດ່າວ່າຮ້າຍ ກູໆ ມຶງໆ ຫຍາບໆ ຄາຍໆ ກໍຕາມມາ, ການຂ້າຟັນລັນແທງເກີດຂຶ້ນ. ໄປໃສບາດນີ້? ກັບບ້ານເກົ່າ. ຢູ່ໃສລະບ້ານເກົ່າ? ປະມັດຕັດສະຈະ ຈັດຕາໂຣ ອະປາຍາສະກະ ເຄຫະສະທິສາ. ເປັນຄວາມຈິງວ່າ ອະບາຍະພູມທັງສີ່ນັ້ນແຫຼະ ເປັນເຮືອນຫຼັງເກົ່າຫຼັງເດີມຂອງຄົນຜູ້ປະໝາດ. ນັ້ນແຫຼະ ເຮືອນຫຼັງເກົ່າຂອງເຮົາ, ເຮົາກໍຕ້ອງເຂົ້າເຖິງອະບາຍ ທຸກຄະຕິ ວິນິບາດ ນະລົກ, ຕ້ອງໄປເກີດໃນນະລົກແດ່, ກຳເນີດເດຍລະສານແດ່, ເປດແດ່, ອະສຸລະກາຍແດ່ ຈັ່ງຊີ້. ນີ້ບ້ານເກົ່າຂອງພວກເຮົາ ເຫັນບໍ່? ຕັນຫາມັນເກີດຂຶ້ນແລ້ວແມ່ນບໍ່? ອາໄສວັດຖຸກາມເກີດຂຶ້ນ ມັນກໍເປັນໄປ. ຄັນໄດ້ຮູບທີ່ບໍ່ໜ້າພໍໃຈກໍເອົາອີກແລ້ວ ໂກດ. ໄດ້ສຽງບໍ່ພໍໃຈກໍເອົາອີກແລ້ວ ໂກດ. ຂ້ອຍບໍ່ມັກນະ ຄຳເວົ້ານີ້ ເວົ້າເຮັດຫຍັງ? ບໍ່ຄວນຈະເວົ້າ. ເຫັນບໍ່? ເຈົ້າເປັນຜູ້ໃຫຍ່ໄມ້ເຕະແລ້ວ ບໍ່ຄວນຈະເວົ້າເປັນນີ້ໄປໄດ້ບໍ່ນີ້? ບາງຄັ້ງບາງຄາວກໍປະກອບດ້ວຍອັດດ້ວຍທຳຢູ່ ແຕ່ໂຕບໍ່ມັກ ກໍເລີ່ມມີປະຕິຄະເກີດຂຶ້ນ. ແຕ່ເຮົາບໍ່ຮູ້ດອກຕອນນັ້ນວ່າມີປະຕິຄະ ແຕ່ມັນເປັນໄປແລ້ວ. ທຳມະຊາດທີ່ບໍ່ສາມາດຫ້າມໄດ້ແມ່ນບໍ່? ໄດ້ເຫດປັດໄຈແລ້ວເດ້ ມັນກໍເກີດຂຶ້ນ ແຜ່ລາມໄປໃນໃຈ. ກໍນີ້ແຫຼະຍາດໂຍມ ປົກກະຕິ. ຂະໜາດວ່າວັດຖຸກາມຂອງມະນຸດເດ້ນີ້ ວັດຖຸກາມຂອງມະນຸດຊື່ໆເດ້. ຄັນວັດຖຸກາມຂອງເທວະດາຂຶ້ນມາເດ້ລະ ຂອງອັນເປັນທິບອະ ມັນປະນີດກວ່າວັດຖຸກາມຂອງມະນຸດຫຼາຍຮ້ອຍ ຫຼາຍພັນ ຫຼາຍແສນເທົ່າບາດນີ້. ມັນກໍແຮ່ງຕິດພັນແມ່ນບໍ່ລະ? ຕິດພັນແລ້ວຈັ່ງໃດ? ກໍສັນລະເສີນມັນບາດ ສັນລະເສີນ. ເຫັນຜູ້ໃດມາກໍ ໂອ້ຍ ເຫັນບໍ່ ວັດຖຸກາມນີ້ໜ້າເບິ່ງໜ້າຊົມບໍ່? ໜ້າບໍລິໂພກໃຊ້ສອຍບໍ່? ໜ້າຄອບຄອງບໍ່? ນີ້ ມັນກໍເລີ່ມສັນລະເສີນກັນເນາະ ສັນລະເສີນກາມ. ຄົນທີ່ອັດທະຍາໄສນ້ອມໄປໃນກາມກໍຈະສັນລະເສີນກາມ ໄດ້ລົມກັບອັນໝູ່ກັບພວກ ລົມກັບຍາດກັບໂຍມ ລົມກັບຄູບາອາຈານ ໄປລົມກັບວ່າ ໂອ້ ເພິ່ນກໍເວົ້າແຕ່ສິ່ງທີ່ດີໆເນາະ ເວົ້າແຕ່ສິ່ງທີ່ມັນຈະອອກຈາກກາມຫັ້ນນະ. ໄປເວົ້າກັບບາງຄົນກໍບໍ່ຖືກເດ້. ໂອ້ຍ ມື້ນັ້ນໄປກິນກາເຟມາ ຢູ່ຮ້ານນັ້ນຄັກຂະໜາດ ໄປເດີອາຈານເດີ ໄປເດີ ເພິ່ນວ່າ ເພິ່ນແນະນຳກັນຫັ້ນນະ. ໂອ້ ມື້ນັ້ນໄປສັນອາຫານຢູ່ບ່ອນແຊບເດ້ ຮ້ານນັ້ນນະ ໄປເດີ ໄປເດີ ຢູ່ຫັ້ນແຫຼະ. ກໍສັນລະເສີນກາມຢູ່ນັ້ນແຫຼະ ບໍ່ໄດ້ຢ່າງອື່ນດອກເນາະ. ແຕ່ກໍເປັນປົກກະຕິຫັ້ນນະ ເປັນປົກກະຕິຂອງຄົນທີ່ຍັງມີກິເລດກາມຢູ່ໃນໃຈ. ເຮົາກໍເລີຍບໍ່ພົ້ນໄປຈາກຂອບເຂດນີ້. ລົມກັນກໍຊີ້ໃຫ້ກັນເຫັນ ຊີ້ໃຫ້ກັນເບິ່ງໃນເລື່ອງຂອງກາມ. ຊີ້ໃຫ້ກັນເຫັນ ມັນກາມກໍເກີດຫັ້ນແຫຼະ ຊິແມ່ນຈັ່ງໃດເກີດ ມັນກໍກາມຫັ້ນແຫຼະເກີດຂຶ້ນ ແມ່ນບໍ່? ອາດຕະມາໄດ້ສວດຄາຖາມື້ກີ້ນີ້ໃຫ້ຟັງ. ມີເລື່ອງລາວເກີດຂຶ້ນໃນສະໄໝໜຶ່ງ ພະສຳມາສຳພຸດທະເຈົ້າຂອງພວກເຮົາ ເພິ່ນປະທັບຢູ່ທີ່ວັດພະເຊຕະວັນ ອາຮາມຂອງທ່ານອະນາຖະປິນດິກະເສດຖີ ຢູ່ທີ່ເມືອງສາວັດຖີ. ພະອົງກໍເອີ້ນພິກຂຸທັງຫຼາຍມາ, ພິກຂຸທັງຫຼາຍເອີຍ ມານີ້. ພິກຂຸທັງຫຼາຍກໍຮັບຄຳຂອງພະພຸດທະເຈົ້າ. ພະອົງກໍຕັດກັບພິກຂຸທັງຫຼາຍວ່າ, ພິກຂຸທັງຫຼາຍ, ເລື່ອງເຄີຍມີມາແລ້ວເດີ. ມີເທວະດາຕົນໜຶ່ງ ນັບເນື່ອງໃນໝູ່ເທບຊັ້ນດາວະດຶງ ແວດລ້ອມແລ້ວດ້ວຍບໍລິວານທັງຫຼາຍ ເຂົ້າໄປສູ່ສວນນັນທະວັນ. ໄອ້ສວນນັນທະວັນນີ້ນະ ມັນຂະໜາດໃດລະ ຄວາມມ່ວນຄວາມຊື່ນຂອງມັນຫັ້ນນະ. ເພິ່ນບອກວ່າເທວະດາເວລາໃກ້ຕາຍນີ້ນະ ຍາດໂຍມ, ນິມິດຫ້າປະການຈະເກີດຂຶ້ນ. ຈື່ໄດ້ບໍ່ ແມ່ອອກນ້ອຍ? ນິມິດຫ້າປະການຂອງເທວະດາ. ໜຶ່ງ ຜິວພັນເສົ້າໝອງ, ສອງ ອາພອນເສົ້າໝອງ, ສາມ ດອກໄມ້ປະດັບ ແມ່ນບໍ່? ເຄື່ອງປະດັບເສົ້າໝອງ, ສີ່ ເຫື່ອໄຫຼອອກຈາກຂີ້ແຮ້, ຫ້າ ບໍ່ຍິນດີໃນອາສະນະຂອງຕົນ. ນີ້ ໄອ້ສິ່ງເຫຼົ່ານີ້ນີ້ນະ ເປັນນິມິດເຄື່ອງໝາຍບອກເທວະດາ ຕ້ອງເປັນເທວະດາທີ່ມີຍົດໃຫຍ່ເດ້ ບໍ່ແມ່ນເທວະດາທົ່ວໄປເດ້. ເທວະດາທີ່ມີຍົດໃຫຍ່ຈະມີນິມິດຫ້າປະການນີ້ເກີດຂຶ້ນ ກໍຈະຕາຍ. ຈະມີສຽງຈັກປະການ? ພະພຸດທະເຈົ້າເວົ້າໄວ້ໃນຈະວະມານະສູດ ມີສຽງສາມປະການຍ່ອມເປັ່ງອອກມາແມ່ນບໍ່? ຂໍທ່ານຕາຍແລ້ວຈົ່ງໄປສູ່ສຸຄະຕິເດີ. ໄປສູ່ສຸຄະຕິແລ້ວຈົ່ງໄດ້ລາບເດີ, ຈົ່ງຕັ້ງຢູ່ໃນລາບນັ້ນເດີ, ຈົ່ງຕັ້ງໝັ້ນຢູ່ໃນລາບນັ້ນ. ພະພຸດທະເຈົ້າບອກຈັ່ງຊີ້ແມ່ນບໍ່? ມີພິກຂຸອົງໜຶ່ງໄດ້ຍິນຄຳເວົ້າຂອງພະພຸດທະເຈົ້າ ກໍເລີຍຖາມເລີຍ, ຂ້າແຕ່ພະອົງຜູ້ຈະເລີນ, ຄຳວ່າສຸຄະຕິຂອງເທວະດາຄືອີ່ຫຍັງ? ລາບຂອງເທວະດາຄືອີ່ຫຍັງ? ຕັ້ງໝັ້ນຢູ່ໃນລາບຄືອີ່ຫຍັງ? ພະພຸດທະເຈົ້າກໍບອກວ່າ ການເຂົ້າເຖິງຄວາມເປັນມະນຸດເອີ້ນວ່າສຸຄະຕິ. ການໄດ້ສັດທາໃນທຳມະວິໄນທີ່ເຮົາປະກາດໄວ້ດີແລ້ວ ເອີ້ນວ່າລາບທີ່ໄດ້ດີແລ້ວ. ຄວາມທີ່ສັດທາທີ່ເກີດຂຶ້ນໃນທຳວິໄນນັ້ນຢັ່ງຮາກລົງໝັ້ນ ບໍ່ຫວັ່ນໄຫວ, ອັນເທວະດາມານພົມເປັນຕົ້ນບໍ່ສາມາດນຳຄືນໄປໄດ້. ນີ້ເອີ້ນວ່າຕັ້ງໝັ້ນດີແລ້ວໃນລາບນັ້ນ. ເຫັນບໍ່? ການເກີດເປັນມະນຸດເປັນສຸຄະຕິຂອງເທວະດາ, ການເກີດເປັນມະນຸດນີ້ແຫຼະເອີ້ນວ່າສຸຄະຕິຂອງເທວະດາ. ບາງຄົນກໍເລີຍວ່າ ເອະ ຖ້າຫາກວ່າສຸຄະຕິຂອງເທວະດາເປັນມະນຸດ ແລ້ວເຮົາຊິໄປປາດຖະໜາເປັນເທວະດາເຮັດຫຍັງ? ກໍເລີຍມາສັນລະເສີນກັນວ່າ ມະນຸດດີກວ່າເທວະດາ ມະນຸດດີກວ່າເທວະດາ. ເຮົາຕ້ອງເຂົ້າໃຈແບບນີ້ເດີ້. ອາຍຸຂອງແມ່ອອກນ້ອຍຊິເອົາຈັກປີ? ບໍ່ ອັນຊິເອົາອີກຈັກປີ? ເອົາຮອດ 100 ຢູ່ບໍ່? ເອົາຢ່າງຫຼາຍ 100 ປີ, ແຕ່ເຂົາ 9 ລ້ານປີ, ຜູ້ໃດດີກ່ອນ? ເຂົາດີກ່ອນ. ຫຼຽວເບິ່ງແຂນຂາຕົວເອງ ແຍງແວ່ນເທົ່າໃດລະ ຈົນຕື່ນ, ເປັນຄວາມຂີ້ຮ້າຍຂອງເຮົານີ້. ແຕ່ຜິວພັນຂອງເທວະດາງົດງາມ, ອັນໃດດີກ່ອນ? ເຂົາດີກ່ອນ. ຄວາມສຸກທີ່ເກີດຂຶ້ນນີ້ນະ ເພາະບໍລິໂພກກາມນີ້ ຜູ້ໃດດີກ່ອນ? ເທວະດາດີກ່ອນ. ຄັນຊັ້ນເຮົາຈະບອກວ່າ ມະນຸດດີກ່ອນເທວະດາບໍ່ໄດ້ເນາະ. ແຕ່ບາງພະສູດພະອົງກໍບອກໄວ້ ມະນຸດໃນຊົມພູທະວີບປະເສີດກ່ອນມະນຸດໃນອຸດຕະລະກຸລຸທະວີບ ປະເສີດກ່ອນເທວະດາຊັ້ນດາວະດຶງສາມປະການເດີ້. ແມ້ເທວະດາຊັ້ນດາວະດຶງກໍປະເສີດກ່ອນມະນຸດ ກ່ອນມະນຸດໃນຊົມພູທະວີບແດ່ ໃນອຸດຕະລະກຸລຸທະວີບແດ່ ແລະ ແມ້ແຕ່ມະນຸດໃນອຸດຕະລະກຸລຸທະວີບກໍມີສິ່ງທີ່ປະເສີດກ່ອນເທວະດາຊັ້ນດາວະດຶງ ແລະ ມະນຸດໃນຊົມພູທະວີບ. ແຕ່ເປັນຫຍັງພະພຸດທະເຈົ້າບອກວ່າມະນຸດເປັນສຸຄະຕິຂອງພວກເທວະດາ? ກໍເພາະວ່າເປັນບ່ອນທີ່ດີກ່ອນອະບາຍຍະພູມສີ່. ຄັນເມື່ອທຽບກັບນະລົກ, ກຳເນີດເດຍລະສານ, ເຜດ, ອະສຸລະກາຍ ແລະ ມະນຸດ, ອັນໃດເປັນສຸຄະຕິ? ກັບມະນຸດນັ້ນແຫຼະເປັນສຸຄະຕິ, ເຫັນບໍ່? ບໍ່ອວຍພອນໃຫ້ກັນໄປນະລົກຕິ? ບໍ່ມີດອກເນາະ. ແລະ ປາກົດວ່າຢູ່ມະນຸດສະໂລກນີ້ນະ ສາມາດຈະເລີນກຸສົນໄດ້ດີກວ່າ, ສາມາດຈະເລີນກຸສົນໄດ້ດີກວ່າ. ໃຫ້ທານກໍໄດ້, ຮັກສາສິນກໍໄດ້, ຈະເລີນພາວະນາກໍໄດ້, ປະພຶດອ່ອນນ້ອມຕໍ່ພໍ່ຕໍ່ແມ່ໄດ້ເນາະ, ຄົ້ນຄວ້າກິດຕ່າງໆໄດ້, ເລີຍເອີ້ນວ່າສຸຄະຕິ. ໃນຄາຖາພະພຸດທະເຈົ້າເລີຍສະຫຼຸບໄວ້ແບບນີ້ເດ້, ເທວະດາຍ່ອມອວຍພອນໃຫ້ກັນວ່າ ທ່ານທັງຫຼາຍໄປຮອດມະນຸດສະໂລກແລ້ວ ຈົ່ງຈະເລີນກຸສົນອັນປະກອບດ້ວຍອຸປາທິ ຄືປະກອບດ້ວຍກາມະຄຸນຫ້ານີ້ນະ ແລະ ຈົ່ງຈະເລີນກຸສົນອັນບໍ່ມີອຸປາທິ ປາສະຈາກກາມະຄຸນນີ້ນຳ ແລ້ວຈົ່ງກັບມາສູ່ເທວະໂລກດຸໆເດີ້. ກໍຍັງອວຍພອນໃຫ້ກັນໄປເທວະໂລກຢູ່. ຄັນວ່າມະນຸດດີແລ້ວ ຄືບໍ່ບອກວ່າຕາຍແລ້ວຢູ່ມະນຸດຫັ້ນແຫຼະ ບໍ່ຕ້ອງມາເດີ້ ຄືບໍ່ບອກຈັ່ງຊີ້? ກໍເພາະມະນຸດເປັນແດນສັ່ງສົມບາລະມີເພື່ອສະເຫວີຍສຸກໃນສະຫວັນ ແມ່ນບໍ່? ແຕ່ໄປເກີດໃນສະຫວັນແລ້ວມັກຫຼົງອະ ຄົນເຮົານີ້ນະ ຫຼົງ. ພວກເທວະດາກໍຫຼົງໄດ໋ ຕິດໃນກາມະຄຸນແລ້ວຫຼົງ ບໍ່ຄ່ອຍຈະເລີນກຸສົນກັນ. ແຕ່ພວກເຮົານີ້ຢາກເປັນບໍ່ລະມະເຮັງອະ? ຮະ? ພໍ່ອອກຢາກເປັນມະເຮັງບໍ່? ຢາກເປັນບໍ່ເບົາຫວານຄວາມດັນນະ? ຢາກຖືກຕັດແຂນຕັດຂາບໍ່ລະ? ໃນສະຫວັນເຂົາບໍ່ມີອັນນີ້. ເຈົ້າຍັງບອກວ່າເຈົ້າດີກວ່າເຂົາຢູ່ວ່ານີ້ ອັນມະເຮັງກໍລວມລົງນີ້ ເບົາຫວານກໍລວມລົງນີ້ນີ້ເນາະ. ຄັນຊັ້ນຢູ່ມະນຸດສະໂລກນີ້ນະ ຍັງບໍ່ແມ່ນແດນສະເຫວີຍວິບາກຜົນຂອງກຸສົນຢ່າງແທ້ຈິງ. ແດນສະເຫວີຍວິບາກຜົນຂອງກຸສົນອັນປະກອບດ້ວຍການຕ້ອງຄືເທວະໂລກເນາະ ຕ້ອງເທວະໂລກ. ແຕ່ຊັ້ນເທວະດາຕົນນີ້ ລາວເຂົ້າໄປໃນສວນນັນທະວັນ ບໍລິວານແວດລ້ອມເປັນຮ້ອຍເປັນພັນ ໄປແລ້ວກໍມ່ວນຊື່ນ. ເທວະດາທີ່ຈະຕາຍນີ້ນະ ເຂົ້າໄປໃນສວນນັນທະວັນ ລືມຄວາມຕາຍເລີຍ. ໄອ້ຄວາມມັນມ່ວນເຮງຫັ້ນນະ ມັນໜ້າພໍໃຈເຮງ ມັນຈົນລືມຄວາມຕາຍພຸ້ນ. ທີ່ກັນເທວະດາເຂົ້າໄປແລ້ວກໍສັນລະເສີນກາມແລ້ວບັດນີ້ ສັນລະເສີນກາມ. ມັນມ່ວນເຮງ ມັນເພີດ ມັນເພີນເຮງຫັ້ນນະ ມັນເໝືອນຈະບໍ່ມີທຸກເລີຍ ອັນຢູ່ຫັ້ນນະ. ລາວກໍເລີຍເປັ່ງຄຳເວົ້າອອກມາ ນະເຕສຸຂັງປະຊານັນຕິ ເຢນະປັດສັນຕິນັນທະນັງ ອາວາສັງນະລະເທວານັງ ຕິທະສານັງຍະສັດສິໂນ. ບຸກຄົນທັງຫຼາຍເຫຼົ່າໃດ ບໍ່ໄດ້ເຫັນສວນນັນທະວັນ ອັນເປັນທີ່ຢູ່ຂອງເທບຜູ້ຍິ່ງກວ່າເທບ ຜູ້ມີຍົດໃຫຍ່, ບຸກຄົນນັ້ນຍ່ອມບໍ່ປະສົບຄວາມສຸກເລີຍ ລາວວ່າ. ຄັນຜູ້ໃດກໍຕາມເດີ້ ບໍ່ໄດ້ເຂົ້າໄປສວນນັນທະວັນນີ້ນະ, ບໍ່ໄດ້ເຫັນສວນນັນທະວັນອັນເປັນທີ່ຢູ່ຂອງທ້າວສັກກະເທວະລາດຜູ້ເປັນຈອມເທບນີ້ ຜູ້ມີຍົດໃຫຍ່ນີ້, ບຸກຄົນນັ້ນບໍ່ໄດ້ປະສົບຄວາມສຸກ, ບໍ່ໄດ້ເຫັນຄວາມສຸກດອກ, ບໍ່ຮູ້ຄວາມສຸກດອກ ຄັນບໍ່ໄດ້ເຂົ້າມານີ້ນະ, ເພາະວ່າຢູ່ນີ້ເປັນບ່ອນທີ່ມີຄວາມສຸກ. ສຸກຂະໜາດໃດ? ສຸກຈົນລືມຕາຍກັນແລ້ວກັນ. ເຫັນບໍ່ ພວກໜຶ່ງເນາະ ກຳລັງໄປຫຼິ້ນເພີນຢູ່ ຫາຍແວັບເລີຍ. ພຸ້ນໄປນະລົກນະ ບໍລິວານຂອງສຸພົມເທບພະບຸດ ເພີນແຮງ ເພີນຈົນລືມ ລືມຕາຍ. ສະແດງວ່າມ່ວນຫຼາຍອີ່ຫຼີເດ້ນີ້ເນາະ. ເຄີຍບໍ່? ເຄີຍໄປເຕັ້ນລຳວົງຈົນລືມເຮືອນບໍ່? ບໍ່ໜ້າຈະເຄີຍດອກ ແມ່ເພັດນີ້ກໍໄດ້ເນາະ. ເຄີຍບໍ່ແມ່ເພັດ? ໄປມ່ວນຫຼາຍຈົນລືມບ້ານລືມຊ່ອງ ລືມລູກລືມຜົວນີ້ ເຄີຍຢູ່ບໍ່? ບາງເທື່ອກໍຊິມີເດ້ ເພິ່ນຊິວ່າເນາະ. ໃນເມື່ອເປັນເຊັ່ນນັ້ນນະ ເທວະດາອີກຕົນໜຶ່ງ ພະພຸດທະເຈົ້າກໍເລີຍບອກວ່າ ພິກຂຸທັງຫຼາຍ ເມື່ອເທວະດາຕົນນັ້ນກ່າວເຊັ່ນນັ້ນແລ້ວ ມີເທວະດາອີກຕົນໜຶ່ງກ່າວຄາຖານີ້ຕໍ່ໜ້າເທວະດາຕົນນັ້ນວ່າ ນະຕະວັງພາເລ ປະຊານາສິ ຍະຖາອະລະຫະຕັງ ວະໂຈ ອະນິດຈາ ສັບເພ ສັງຂາລາ ອຸປະທະວະຍະທຳມິໂນ ອຸປະຊິດຕະວາ ນິລຸດຊັນຕິ ເຕສັງ ວູປະສະໂມ ສຸໂຂ. ພະພຸດທະເຈົ້າບອກວ່າ ຫຼັງຈາກທີ່ເທວະດາຕົນທີໜຶ່ງກ່າວອອກມາແລ້ວ ເທວະດາອີກຕົນໜຶ່ງກໍເລີຍກ່າວຄຳເວົ້ານີ້ເປັນຄາຖາ. ຄາຖາຄືຄຳກອນນັ້ນເອງ ຍາດໂຍມ. ພາສາບ້ານເຮົາເອີ້ນວ່າຄຳກອນ ແລະ ພາສາບາລີເອີ້ນວ່າຄາຖາເນາະ. ເຫັນບໍ່ ເວລາເຂົາໄປກ່ຽວສາວ ໄປລົມກັນສະໄໝກ່ອນເນາະ ເວົ້າເປັນຄຳກອນໄປເລີຍ ແມ່ນບໍ່? ປັດຈຸບັນນີ້ກໍຍັງມີງານດອງງານອີ່ຫຍັງ ບາງບ່ອນເຂົາຍັງມາໃຊ້ກັນຢູ່ເດ້ ມາໃຊ້ກັນຢູ່ເນາະ. ບາງທີກໍຂັບເປັນສາລະພັນຍະ. ເຂົ້າໃຈຄຳວ່າສາລະພັນຍະບໍ່ ແມ່ອອກນ້ອຍ? ສາລະພັນຍະນີ້ນະ ວ່າການແປງໂດຍເປັນທຳນອງນີ້ນະເນາະ. ອາຈານເລີຍມັກສວດສາລະພັນຍະ ເຂົາເລີຍມັກມາເວົ້າໃຫ້ ອາຈານ ອາຈານເຮັດແບບນັ້ນຫັ້ນນະ ມັນບໍ່ຜິດສິນຫວາ ເພິ່ນວ່າ. ອາຈານມັກສວດຄາຖານະ ຄືມື້ກີ້ນີ້ແຫຼະເນາະ ນະເຕສຸຂັງປະຊານັນຕິ ເຢນະປັດສັນຕິນັນທະນັງ ເປັນຕົ້ນນີ້ນະ. ຫຼືບາງເທື່ອອາຈານກໍມັກຂຶ້ນຄາຖາ ແລ້ວແຕ່ວ່າຢາກເອົາເລື່ອງໃດມາເວົ້າ ກໍຈະຂຶ້ນຄາຖາແບບນັ້ນມາ ໂດຍເປັນທຳນອງສາລະພັນຍະ. ເຂົາກໍເລີຍມາທ້ວງອາຈານ ເຫັນບໍ່ນີ້ ມັນເປັນອາບັດໄດ໋ນີ້ນະ ເພິ່ນວ່າ ເປັນອາບັດໄດ໋. ກໍຄືເດ້ເນາະ ຜູ້ສວດກໍຍ່ອມຕິດໃນສຽງ ຄົນຟັງກໍຕິດໃນສຽງ ເສຍສະມາທິເປັນຕົ້ນ. ເພິ່ນກໍຍົກພະສູດມາໄດ້ມາເວົ້ານະ ກະທ້ວງ. ແຕ່ຄວາມຈິງແລ້ວ ເຮົາບໍ່ເຂົ້າໃຈຄຳວ່າສາລະພັນຍະກັບສຽງຍາວ ມັນຕ່າງກັນເດ້. ເຄີຍມີພະພິກຂຸອົງໜຶ່ງ ເພິ່ນຊື່ວ່າພະໂສນະ ເປັນລູກສິດຂອງທ່ານອາຈານກັດຈາຍະນະ. ອາຈານກັດຈາຍະນະນີ້ນະ ເປັນອາຈານຂອງເພິ່ນ ກໍສອນເພິ່ນ. ເພິ່ນບັນລຸທຳແລ້ວຍັງບໍ່ທັນໄດ້ເຫັນພະພຸດທະເຈົ້າ. ປາກົດວ່າກ່ອນຈະໄດ້ບວດກໍໃຊ້ເວລາຫຼາຍປີຈຶ່ງໄດ້ບວດ, ບໍ່ມີພະຄົບຫ້າອົງນະ. ບໍ່ມີພະຄົບ 10 ອົງ, ສະໄໝກ່ອນບໍ່ທັນມີອະນຸຍາດຫ້າອົງ, 10 ອົງຂຶ້ນໄປຈຶ່ງຄ່ອຍບວດໄດ້ ສະໄໝກ່ອນເດ້. ກໍເລີຍສົ່ງພະໂສນະນີ້ມາຫາພະພຸດທະເຈົ້າ ແລ້ວມາຮອດພະພຸດທະເຈົ້າ ແລ້ວໃຫ້ກາບຖວາຍບັງຄົມຂໍພອນເດີ ຂໍພອນຫ້າປະການຈາກເພິ່ນຊີ້ນະ. ທີນີ້ພະໂສນະລາວກໍມາ, ພະພຸດທະເຈົ້າເຫັນລາວມາແລ້ວກໍບອກກັບພະອານົນ ອານົນ ຕຽມເສນາສະນະໃຫ້ພິກຂຸອົງນີ້ເດີ. ພະອານົນກໍເລີຍເຂົ້າໃຈເລີຍ, ທຳມະດາແລ້ວພະພຸດທະເຈົ້າບໍ່ບອກໃຫ້ຕຽມເສນາສະນະໃຫ້ໃຜນະນີ້ນະ, ເປັນຫຍັງມື້ນີ້ບອກວ່າຕຽມເສນາສະນະໃຫ້ອົງນີ້? ສົງໄສພະພຸດທະເຈົ້າຢາກນອນຢູ່ກຸຕິຫຼັງດຽວກັນກັບອົງນີ້, ກໍເລີຍຈັດບ່ອນຢູ່ໃຫ້ອົງນີ້ຢູ່ໃກ້ພະພຸດທະເຈົ້າເລີຍເນາະ. ກໍມີການເຂົ້າສະມາບັດອີ່ຫຍັງຕ່າງໆແຫຼະ. ພໍກາງເດິກລຸກມາ ໃກ້ຊິແຈ້ງກະມາສວດພະສູດດ້ວຍທຳນອງສາລະພັນຍະ, ສວດທຳນອງສາລະພັນຍະໄປ, ເອີ້ນວ່າສາທະຍາຍແຫຼະ ແຕ່ເປັນທຳນອງສາລະພັນຍະ. ເຫັນບໍ່ ທາງໃຕ້ມັກໃຊ້ແບບໃດ? ໄສຍະ ໄສຍະ ທະລະນີ ທະລະນີ ອຸທະທິ ອຸທະທິ ນາທິ ນາທິ ໄປຊີ້ນະ. ອັນນີ້ກໍເອີ້ນວ່າສາລະພັນຍະ, ຕ່າງແຕ່ວ່າຈະເປັນທຳນອງໃດເທົ່ານັ້ນເອງເນາະ. ພວກເຮົາກໍເລີຍມັກໃຊ້ແບບນີ້ກັນ. ເພິ່ນກໍໄປສວດທຳນອງສາລະພັນຍະໄປ, ພະພຸດທະເຈົ້າກໍເລີຍໄປຖາມ ພິກຂຸ ເຈົ້າໄປຮຽນມາແຕ່ໃສພະສູດນີ້ນະ? ເພິ່ນກໍເວົ້າສູ່ຟັງ, ໂອ້ ເຈົ້າສວດໄດ້ໄພເລາະຫຼາຍ, ດີແລ້ວ ດີແລ້ວ, ສັນລະເສີນກັບ ດີແລ້ວ ດີແລ້ວ ພິກຂຸເອີຍ ທີ່ເຈົ້າສວດສາທະຍາຍພະສູດດ້ວຍທຳນອງສາລະພັນຍະນີ້ໄດ້ນີ້ເດີ ດີ ດີ. ລາວຮູ້ວ່າພະພຸດທະເຈົ້າພໍໃຈແລ້ວ ລາວກໍເລີຍຂໍພອນຫ້າປະການ. ອັນນີ້ອາດຕະມາຈະບໍ່ເວົ້າເລື່ອງພອນຂອງເພິ່ນ. ສະນັ້ນ ສາລະພັນຍະກັບທຳນອງສຽງຍາວນີ້ຕ່າງກັນເດ້. ຄັນນະໂມເຄິ່ງນາທີກໍບໍ່ຈົບ ແມ່ນແທ້ໆ ອັນນັ້ນເນາະ ນະໂມ ໄປຈັ່ງຊີ້ນະ. ອັນນີ້ກໍແມ່ນຫັ້ນແຫຼະ ມັນເຮັດໃຫ້ເສຍອັກຂະລະທ່ານກ່ອນ ເຮັດໃຫ້ຄົນຟັງຫັ້ນນະ ເຂົາເພີນເຂົາມ່ວນໄປຫັ້ນນະເນາະ. ເມື່ອເຂົາເພີນເຂົາມ່ວນ ເຂົາຕິດອົກຕິດໃຈໃນສຽງນັ້ນ ອັນນີ້ກໍເສຍສະມາທິແບບນີ້. ແຕ່ສາລະພັນຍະນີ້ບໍ່ແມ່ນເດ້ ອັນນັ້ນຕ້ອງລະວັງເດີ ພວກເຮົາກໍໄດ້ ມັນຈະໄປທ້ວງຕິງເພິ່ນກໍຫາເຫດຜົນຂໍ້ມູນເນາະ ຫຼືວ່າສອບຖາມ ອັນນີ້ເພິ່ນສອບຖາມເນາະ ກໍເລີຍເວົ້າສູ່ຟັງວ່າ ສາລະພັນຍະມີເຖິງ 32 ປະເພດ ແລ້ວເຮົາຈະຮູ້ໄດ້ຈັ່ງໃດວ່າອັນໃດເປັນທຳນອງແບບໃດ? ອັນນີ້ ເທວະດາອົງນີ້ກໍເລີຍຕອບເປັນຄາຖາຄືກັນ ເປັນຄຳກອນຄືກັນ ນະເຕສຸຂັງ ຂໍອະໄພ ນະຕະວັງພາເລ ປະຊານາສິ ຍະຖາອະລະຫະຕັງວະໂຈ ທ່ານຜູ້ເປັນອັນທະພານ ເທວະດາອັນທະພານເອີຍ ລາວວ່າ ພາເລ ພາເລ ແປວ່າ ດູກ່ອນທ່ານຜູ້ເປັນຄົນພານ. ພວກເຮົາມັກເອີ້ນກັນວ່າ ພັນເຕ ຫັ້ນນະ. ພັນເຕນີ້ກໍໃຊ້ແປກໆ ກໍໄດ້ ພວກເຮົາກໍໄດ້ ໃຊ້ແບບພິດສະດານ. ທຳມະດາພັນເຕນີ້ນະ ບໍ່ໄດ້ໃຊ້ແທນຕົວເອງ ບໍ່ໄດ້ໃຊ້ແທນຜູ້ອື່ນ ເປັນຄຳຮຽກເອີ້ນກັນໄດ້. ສົມມຸດອາດຕະມາຈະເອີ້ນແມ່ອອກນີ້ ອຸປາສິກາ ເອີ້ນກ່ອນຊື່ໆ ຄັນພາສານັກຮຽນກໍ ເຮີ້ຍ ເອີ້ນກັນຊື່ໆ ແລ້ວອັນພັນເຕນີ້ຄືວ່າໃຫ້ກຽດຫັ້ນນະ ທ່ານຜູ້ຈະເລີນ ເຮີ້ຍ ທ່ານຜູ້ຈະເລີນ ແຕ່ວ່າມັນແປວ່າ ເຮີ້ຍ ມັນກໍບໍ່ຄັກ ກໍເລີຍວ່າເອີ້ນວ່າ ຂ້າແຕ່ທ່ານຜູ້ຈະເລີນ ເອີ້ນຊື່ໆເດ້ ແລ້ວຈັ່ງຄ່ອຍເວົ້າຄຳອື່ນ. ທ່ານ ບາດນີ້ ທ່ານຊິໄປໃສ? ທ່ານມາແຕ່ໃສ? ທ່ານເຮັດອີ່ຫຍັງ? ທ່ານຕອບຂ້ານ້ອຍໄດ້ບໍ່? ຕ້ອງໃຊ້ຄຳວ່າທ່ານຄືເກົ່າເດ້. ຄັນຜູ້ໃຫຍ່ເວົ້າກັບຜູ້ນ້ອຍກໍເອີ້ນວ່າອາວຸໂສ ຈັ່ງຊີ້ນະ ເອີ້ນຊື່ໆເນາະ. ບາງບ່ອນກໍໄປໃຊ້ພຽນໜ້ອຍໜຶ່ງ ແຕ່ວ່າກໍເປັນການເຂົ້າໃຈກັນໄດ້ຊ້ຳຊຸມື້ນີ້. ພັນເຕຊິໄປນີ້ກ່ອນເດີ ອາວຸໂສຊິໄປຫັ້ນກ່ອນເດີ. ມັນບໍ່ແມ່ນຄຳແທນນາມ ມັນເປັນຄຳຮຽກເອີ້ນ ເປັນອາລາປະນະ ອາລາປະນະ ຄຳຮຽກເອີ້ນ. ແຕ່ກໍເຂົ້າໃຈກັນແລ້ວເດ້ຊຸມື້ນີ້ ເຂົ້າໃຈກັນໄປແບບນັ້ນແຫຼະ. ແຕ່ຕາມຫຼັກພາສາແມ່ນບໍ່ແມ່ນ. ອັນນີ້ລາວກໍເລີຍເອີ້ນກ່ອນ ນະຕະວັງພາເລ ປະຊານາສິ ພາເລ ດູກ່ອນ ເທວະດາຜູ້ເປັນພານ ລາວວ່າ ຕະວັງ ອັນວ່າທ່ານ ແປວ່າທ່ານຄືເກົ່າເດ້ນີ້ ນະປະຊານາສິ ຍ່ອມບໍ່ເຫັນແຈ້ງ ຍະຖາອະລະຫະຕັງວະໂຈ ເຊິ່ງຄຳເວົ້າຂອງພະອະລະຫັນທັງຫຼາຍຕາມຄວາມເປັນຈິງເດ້ນີ້. ຄັນເວົ້າສະຫຼຸບກໍຄື ເຈົ້າບໍ່ເຫັນແຈ້ງຄຳເວົ້າຂອງພະອະລະຫັນຕາມຄວາມເປັນຈິງ. ອະນິດຈາ ສັບເພ ສັງຂາລາ ອຸປະທະວະຍະທຳມິໂນ ອຸປະຈິດຕະວາ ນິລຸດສັນຕິ ເຕສັງ ວູປະສະໂມ ສຸໂຂ ວ່າ ສັງຂານທັງຫຼາຍທັງປວງເປັນຂອງບໍ່ທ່ຽງ. ສັບເພ ສັງຂາລາ ແປວ່າສັງຂານທັງຫຼາຍທັງປວງ ອະນິດຈາ ເປັນຂອງບໍ່ທ່ຽງ. ອຸປະທະວະຍະທຳມິໂນ ມີຄວາມເກີດຂຶ້ນແລ້ວເສື່ອມໄປເປັນທຳມະດາຂອງມັນ. ອຸປະຈິດຕະວາ ນິລຸດສັນຕິ ເກີດຂຶ້ນແລ້ວກໍເສື່ອມໄປ ດັບໄປ. ເຕສັງ ວູປະສະໂມ ສຸໂຂ ການເຂົ້າໄປລະງັບສັງຂານເສຍໄດ້ ເປັນສຸກຢ່າງຍິ່ງ. ເທວະດາຕົວນີ້ໄປເວົ້າໃຫ້ເລີຍ ເຈົ້ານີ້ມາສັນລະເສີນກາມຢູ່ນີ້ເນາະ ມາສັນລະເສີນຮູບ ສຽງ ກິ່ນ ລົດ ສຳຜັດຢູ່ນີ້ເນາະ ເຈົ້ານີ້ບໍ່ຮູ້ຕາມຄວາມເປັນຈິງເດ້ນີ້. ພະອະລະຫັນທັງຫຼາຍນີ້ນະ ບໍ່ເອີ້ນສິ່ງເຫຼົ່ານີ້ວ່າສຸກດອກ. ເຈົ້າບອກວ່າຜູ້ໃດບໍ່ເຫັນສວນນັນທະວັນ ອັນເປັນທີ່ຢູ່ຂອງທ້າວສັກກະເທວະລາດຜູ້ເປັນຈອມເທບນີ້ ຜູ້ມີຍົດນີ້ນະ ບໍ່ມີຄວາມສຸກຄັນບໍ່ໄດ້ເຫັນ. ເຈົ້າເວົ້າຜິດແລ້ວ ເທວະດາອັນທະພານເອີຍ. ພະອະລະຫັນທັງຫຼາຍເຫັນວ່າສິ່ງເຫຼົ່ານີ້ນີ້ນະ ມັນບໍ່ທ່ຽງ ເພິ່ນວ່າ. ເຈົ້ານີ້ບໍ່ຮູ້ຕາມຄວາມເປັນຈິງເອົາເສຍເລີຍ ວ່າພະອະລະຫັນທັງຫຼາຍກ່າວໄວ້ແບບນີ້ເດີ. ສັງຂານທັງຫຼາຍທັງປວງບໍ່ທ່ຽງເດີ. ມີຄວາມເກີດຂຶ້ນແລ້ວເສື່ອມໄປເປັນທຳມະດາ, ເກີດຂຶ້ນແລ້ວກໍແຕກດັບໄປ. ການເຂົ້າໄປລະງັບສັງຂານທັງຫຼາຍເຫຼົ່ານັ້ນເສຍໄດ້ຕ່າງຫາກລະ ເປັນສຸກຢ່າງຍິ່ງ. ມັນລະງັບໄດ້ຫຼືຍັງລະ? ພວກເຮົາລະງັບໄດ້ຈັກໜ້ອຍບໍ່? ຍັງເນາະ. ສັງຂານນີ້ໝາຍເຖິງຫຍັງ? ສັງຂານໝາຍເຖິງທັງໝົດເລີຍ. ຮູບ ເວທະນາ ສັນຍາ ສັງຂານ ແລະ ວິນຍານ ເອີ້ນວ່າສັງຂານທັງໝົດໄດ໋ນີ້ໄດ໋. ບໍ່ແມ່ນສັງຂາລະຂັນເດ້ ສັງຂາລະທຳ. ແມ້ແຕ່ຮູບພາຍນອກກໍຄືກັນ. ຮູບ ສຽງ ກິ່ນ ລົດ ສຳຜັດ ເປັນຕົ້ນ ອັນເປັນພາຍນອກກໍເກີດຂຶ້ນ ຕັ້ງຢູ່ ແລະ ດັບໄປເປັນທຳມະດາຂອງມັນຄືກັນ. ການເຂົ້າໄປລະງັບສັງຂານທັງຫຼາຍເຫຼົ່ານີ້ຈຶ່ງຈະເປັນສຸກຢ່າງຍິ່ງ. ໄປລະງັບຂັນຫ້ານີ້ບໍ ໄປລະງັບຮູບພາຍນອກນັ້ນບໍ ເອີ້ນວ່າລະງັບສັງຂານເສຍໄດ້ ເປັນສຸກຢ່າງຍິ່ງ? ຍັງບໍ່ແມ່ນເດ້. ອັນນັ້ນເວົ້າຜົນແລ້ວ. ເຫດຄືຫຍັງລະ? ລະງັບກິເລດ. ລະງັບກິເລດອັນເປັນເຫດໃຫ້ໄປຍິນດີຍິນຮ້າຍໃນສັງຂານທັງຫຼາຍເສຍໄດ້ ນັ້ນຈຶ່ງເປັນສຸກ. ພະພຸດທະເຈົ້ານີ້ລະງັບສັງຂານເສຍໄດ້ຕັ້ງແຕ່ໃຕ້ຕົ້ນສີມະຫາໂພ ແມ່ນບໍ່? ແມ່ນຫຼືບໍ່ແມ່ນ? ນັບຕັ້ງແຕ່ມື້ຕັດສະຮູ້ ພະອົງດັບຂັນຫ້າບໍ່? ລະງັບຂັນຫ້າບໍ່? ລະງັບຮູບພາຍນອກບໍ່? ບໍ່. ພະອົງບໍ່ສາມາດລະງັບຂັນຫ້າໄດ້, ບໍ່ສາມາດລະງັບອາຍະຕະນະພາຍໃນໄດ້, ບໍ່ສາມາດໄປລະງັບອາຍະຕະນະພາຍນອກອີ່ຫຍັງໄດ້ໂດຍປະການທັງປວງ. ແຕ່ພະອົງລະງັບກິເລດອັນໄປຍິນດີຍິນຮ້າຍໃນຂັນຫ້າ, ໃນອາຍະຕະນະພາຍໃນ, ໃນອາຍະຕະນະພາຍນອກນັ້ນຕ່າງຫາກ. ການເຂົ້າໄປລະງັບກິເລດພາຍໃນໄດ້ນີ້ນະ ຊື່ວ່າລະງັບສັງຂານເສຍໄດ້ໃນທີ່ນີ້. ລະງັບສັງຂານອັນເປັນອະກຸສົນ ທີ່ໄປປຸງແຕ່ງໃຫ້ຍິນດີຍິນຮ້າຍໃນຮູບ ເວທະນາ ສັນຍາ ສັງຂານ ວິນຍານ ໃນອາຍະຕະນະພາຍໃນ ອາຍະຕະນະພາຍນອກນີ້. ແລ້ວເມື່ອລະງັບສັງຂານເຫຼົ່ານີ້ເສຍໄດ້ແລ້ວ, ຂັນຫ້າໃນອັດຕະພາບໃໝ່ບໍ່ມີ. ເມື່ອຂັນຫ້າບໍ່ມີ ກໍຊື່ວ່າວິນຍານບໍ່ມີ, ນາມຮູບບໍ່ມີ, ສະລາຍະຕະນະບໍ່ມີ, ຜັດສະບໍ່ມີ, ເວທະນາບໍ່ມີ. ເມື່ອວິນຍານ ນາມຮູບ ສະລາຍະຕະນະ ຜັດສະ ເວທະນາ ຫ້າຢ່າງນີ້ບໍ່ມີ, ຕັນຫາກໍບໍ່ມີ, ອຸປາທານກໍບໍ່ມີ, ພົບກໍບໍ່ມີ. ເມື່ອຕັນຫາ ອຸປາທານ ພົບບໍ່ມີ, ຊາດໃນອັດຕະພາບຕໍ່ໆໄປອີກພຸ້ນກະບໍ່ມີອີກ. ເມື່ອບໍ່ມີຊາດຕໍ່ໆໄປ, ຊະລາ ມະລະນະ ໂສກະ ປະລິເທວະ ທຸກ ໂທມະນັດ ທຸກປະການທັງປວງກະບໍ່ມີອີກຕໍ່ໄປນະ. ແບບນີ້ເດ້. ອັນນີ້ເອີ້ນວ່າລະງັບເນາະ. ສະນັ້ນ ພະສຳມາສຳພຸດທະເຈົ້າບໍ່ສາມາດລະງັບສັງຂານທັງຫຼາຍໄດ້, ບໍ່ສາມາດລະງັບອາຍະຕະນະພາຍໃນໄດ້, ບໍ່ສາມາດລະງັບອາຍະຕະນະພາຍນອກໄດ້, ແຕ່ພະອົງເຂົ້າໄປສະຫງົບລະງັບກິເລດ ອັນເປັນເຫດຍິນດີ ເປັນເຫດຍິນຮ້າຍນັ້ນເສຍໄດ້, ຈຶ່ງຊື່ວ່າເປັນສຸກຢ່າງຍິ່ງ. ພະອະລະຫັນທັງຫຼາຍເພິ່ນກ່າວແບບນີ້. ແຕ່ເມື່ອລະງັບກິເລດໄດ້ ກໍຊື່ວ່າລະງັບຂັນທັງຫຼາຍທີ່ຈະບັງເກີດ, ອາຍະຕະນະທັງຫຼາຍທີ່ຈະບັງເກີດໃນອະນາຄົດໄດ້ເທົ່ານັ້ນເອງ. ແບບນີ້ແຫຼະຈຶ່ງເປັນສຸກ. ບໍ່ແມ່ນວ່າໄດ້ເຫັນສວນນັນທະວັນແລ້ວ ໂອ້ຍ ສຸກຢ່າງຍິ່ງແລ້ວ, ບໍ່ແມ່ນ. ຜູ້ໃດບໍ່ເຫັນແລ້ວບໍ່ສຸກ, ບໍ່ແມ່ນໃດ໋. ຜູ້ສຸກແທ້ຄືຜູ້ລະງັບກິເລດໃນໃຈຕົນ. ນີ້ແຫຼະເປັນສຸກຢ່າງຍິ່ງນະ ເພິ່ນວ່າ. ແມ່ນຫຍັງລະມາລະງັບກິເລດໄດ້? ຮະ? ແມ່ນອີ່ຫຍັງມາລະງັບກິເລດໄດ້? ນິບພານລະງັບກິເລດ ແມ່ນບໍ່? ແຕ່ນິບພານນີ້ມັນເປັນອາລົມຂອງຫຍັງລະ? ອາລົມຂອງມັກຂະປັນຍາໂຕ ສຳມາທິດຖິ. ສຳມາທິດຖິມາເຫັນແຈ້ງນິບພານເດ້. ແຕ່ວ່າສຳມາທິດຖິຫັ້ນນະ ມັນບໍ່ມີສະຫາຍແລ້ວມັນໄປບໍ່ໄດ້. ມັນບໍ່ມີກຳລັງໃນການຈະຮູ້ແຈ້ງນິບພານໄດ້. ສະຫາຍຂອງມັນຄືຫຍັງ? ເພິ່ນເອີ້ນວ່າບໍລິຂານຂອງມັກ. ແມ່ນຫຍັງລະ? ສຳມາສັງກັບປະ, ສຳມາວາຈາ, ສຳມາກຳມັນຕະ, ສຳມາອາຊີວະ, ສຳມາວາຍາມະ, ສຳມາສະຕິ, ສຳມາສະມາທິ ນັ້ນແຫຼະ. ອາໄສພວກນີ້ແວດລ້ອມມັນ, ເພິ່ນເລີຍເອີ້ນວ່າບໍລິຂານຂອງມັນ. ໂຕມັກຂະປັນຍາແທ້ໆກໍຄືໂຕສຳມາທິດຖິນັ້ນ. ແຕ່ວ່າທຳທັງຫຼາຍເຫຼົ່ານີ້ເນຍ ເປັນຫຍັງໃນຂັນຫ້າ? ເປັນສັງຂາລະຂັນ. ສັງຂາລະຂັນຕ້ອງເກີດຂຶ້ນພ້ອມກັບວິນຍານສະເໝີ. ເພາະພວກນີ້ນະ ມັນບໍ່ຮູ້ອາລົມໄດ້ຖ້າຫາກບໍ່ມີວິນຍານ, ເພາະວິນຍານເປັນທຳມະຊາດທີ່ຮູ້ອາລົມເນາະ. ແມ້ແຕ່ປັນຍາໂຕນີ້ກໍຕ້ອງອາໄສວິນຍານ. ວິນຍານນັ້ນເລີຍຖືກເອີ້ນວ່າມັກຂະຈິດ, ເອີ້ນວ່າມັກຂະຈິດເນາະ. ແຕ່ໂຕມັກແທ້ໆກໍຄືໂຕແປດນີ້, ແຕ່ວ່າມັນຕ້ອງອາໄສຈິດວິນຍານເກີດຂຶ້ນ. ແລະຖາມວ່າເປັນໄປໄດ້ບໍ່ ຄົນທີ່ເຫັນແຈ້ງນິບພານແລ້ວບໍ່ຈື່ນິບພານເນຍ? ບໍ່ມີດອກ. ໂຕຈື່ແມ່ນໂຕໃດ? ສັນຍາຂັນ. ສັນຍາຂັນກໍເລີຍຕ້ອງເກີດມາພ້ອມກັບມັນນຳ. ເປັນໄປໄດ້ບໍ່ທີ່ຄົນທີ່ໄປຮູ້ແຈ້ງນິບພານນີ້ບໍ່ໄດ້ສະເຫວີຍສຸກເລີຍເນຍ? ໂອ້ ໂຕສະເຫວີຍສຸກເອີ້ນວ່າຫຍັງ? ເວທະນາ. ສະຫຼຸບກໍຄື ເວທະນາ, ສັນຍາ, ສັງຂານ ແລະ ວິນຍານຕ້ອງເກີດຂຶ້ນພ້ອມກັນ, ແຕ່ມີແປດຢ່າງນີ້ເປັນໂຕລະຄອນເອກ, ເປັນໂຕລະຄອນເອກໃນການທີ່ຈະຮູ້ແຈ້ງນິບພານເນາະ, ໂຕລະຄອນເອກຂອງມັນ. ເອົາແລະ ອາຈານເພິ່ນຄືບໍ່ເວົ້າປີຕິເລີຍ ອາຈານ ໃນອັນອົງມັກນີ້ນະ? ບໍ່ເວົ້າກໍໄດ້ ມັນມີຢູ່ແລ້ວ. ຫາກວ່າມັນເປັນປະຖົມມະຊານຮອດທຸຕິຍະຊານ, ຫາກມັນເປັນຕະຕິຍະຊານໄປແລ້ວ ລະງັບປີຕິແລ້ວ ມັນກໍບໍ່ມີປີຕິຫັ້ນນະ. ຄັນມັນເປັນປັນຈະມະຊານໄປແລ້ວ ໃນການບັນລຸຫັ້ນນະ ມັນກໍບໍ່ມີອີກສຸກຫັ້ນນະ ມັນກໍມີແຕ່ອຸເບກຂາ. ເພິ່ນກໍເລີຍບໍ່ເວົ້າໄວ້ ເພາະບໍ່ແມ່ນໂຕໄປເຮັດໜ້າທີ່ເດັ່ນໆເນາະ. ຖາມວ່າມີເຈດຕະນາບໍ່ ຈັ່ງຮູ້ວ່ານິບພານນະ? ຖ້າບໍ່ມີເຈດຕະນາ ພະພຸດທະເຈົ້າຈະເອີ້ນວ່າກຳໄດ້ຈັ່ງໃດ ແມ່ນບໍ່? ພະພຸດທະເຈົ້າຈຶ່ງເວົ້າເລື່ອງກຳສີ່ຢ່າງ. ກຳດຳມີວິບາກດຳ, ກຳຂາວມີວິບາກຂາວ, ກຳທັງດຳທັງຂາວມີວິບາກທັງດຳທັງຂາວ, ກຳບໍ່ດຳບໍ່ຂາວ ມີວິບາກບໍ່ດຳບໍ່ຂາວ ເປັນໄປເພື່ອຄວາມສິ້ນກຳ. ກຳດຳມີວິບາກດຳແມ່ນຫຍັງ? ບາບສົ່ງຜົນເປັນທຸກ. ກຳຂາວມີວິບາກຂາວເດ້ ບຸນສົ່ງຜົນເປັນສຸກ. ກຳທັງດຳທັງຂາວເດ້ ບໍ່ມີ. ກໍເອົາກຳດຳກຳຂາວແລ້ວມາປະສົມກັນ ຄືພວກເຮົານີ້ແຫຼະ ເຮັດມາທັງກຳດຳທັງກຳຂາວ ມີວິບາກທັງດຳທັງຂາວບໍ່ນີ້? ສຸກໂດຍສ່ວນດຽວບໍ່ ພວກພໍ່ອອກນີ້ນະ? ບໍ່. ແລະທຸກໂດຍສ່ວນດຽວບໍ່? ບໍ່. ກໍໄດ້ທັງສຸກທັງທຸກ ເອີ້ນວ່າມີວິບາກທັງດຳທັງຂາວ. ແຕ່ມີກຳປະເພດໜຶ່ງ ບໍ່ດຳບໍ່ຂາວ ມີວິບາກບໍ່ດຳບໍ່ຂາວ ເປັນໄປເພື່ອຄວາມສິ້ນກຳ. ຄຳວ່າບໍ່ດຳບໍ່ຂາວ ກໍຄືມັນບໍ່ສົ່ງຜົນໃຫ້ເຫັນຮູບ ຟັງສຽງ ດົມກິ່ນ ຊິມລົດຊາດ ມັນບໍ່ສົ່ງຜົນໄປເກີດ ເອີ້ນວ່າບໍ່ດຳບໍ່ຂາວເນາະ. ຄັນສົ່ງຜົນໄປເກີດໃນອະບາຍ ສົ່ງຜົນເປັນທຸກ ເອີ້ນວ່າດຳແລ້ວແມ່ນບໍ່? ຄັນສົ່ງຜົນໄປເກີດໃນສຸຄະຕິ ສົ່ງຜົນໃຫ້ໄດ້ຮັບຄວາມສຸກນີ້ ເອີ້ນວ່າຂາວແລ້ວ. ແຕ່ມັນບໍ່ແມ່ນແບບນັ້ນ ມັນນີ້ນະ ມັນບໍ່ແມ່ນກຳປະເພດທີ່ສົ່ງຜົນໃຫ້ເຈົ້າໄປເກີດຢູ່ຊັ້ນນີ້ຊັ້ນນັ້ນ ມັນກໍເລີຍເອີ້ນວ່າກຳບໍ່ດຳບໍ່ຂາວ ມີວິບາກບໍ່ດຳບໍ່ຂາວ ແລະເປັນໄປເພື່ອຄວາມສິ້ນກຳ. ແມ່ນຫຍັງເປັນໄປເພື່ອຄວາມສິ້ນກຳ? ອະລິຍະມັກອັນປະກອບດ້ວຍອົງແປດເນາະ ຄືໂສດາປັດຕິມັກ ສະກະທາຄາມິມັກ ອະນາຄາມິມັກ ແລະ ອະລະຫັດຕະມັກ. ໂສດາປັດຕິມັກເກີດຂຶ້ນ ມັນລະຫຍັງໄດ້? ສັກກາຍະທິດຖິ ວິຈິກິດສາ ສີລະພັດຕະປະລາມາດ ອິດສາມັດສະລິຍະ. ກຳຫ້າຢ່າງຍັງເຫຼືອຢູ່ບໍ່? ເຈົ້າຈະໄປເຮັດກຳຊົ່ວດ້ວຍອຳນາດຂອງມິດສາທິດຖິ ບໍ່ມີແລ້ວເດ້ເນາະ. ເຈົ້າຈະໄປເຮັດກຳໂຕຂໍ້ລັງເລສົງໄສ ບໍ່ມີແລ້ວ. ສິ້ນກຳບໍ່? ເຈົ້າຈະໄປເຮັດກຳດ້ວຍຄວາມຂີ້ຖີ່ ບໍ່ມີແລ້ວ. ເຈົ້າຈະໄປເຮັດກຳເພາະຄວາມອິດສາ ບໍ່ມີແລ້ວ. ໄອ້ກຳພວກນີ້ມັນສິ້ນໄປ ເປັນໄປເພື່ອຄວາມສິ້ນກຳ ແມ່ນບໍ່? ແມ້ແຕ່ກຳທີ່ຈະເຮັດໃຫ້ເກີດໃນນະລົກ ໃນກຳເນີດເດຍລະສານ ໃນເປດວິໄສ ໃນອະສຸລະກາຍ ກໍສິ້ນໄປແລ້ວ ບໍ່ມີອີກແລ້ວກຳປະເພດນັ້ນ. ທ່ຽງແທ້ຈະໄປນິບພານແລ້ວ. ສະກະທາຄາມິມັກ ອະນາຄາມິມັກ ອະລະຫັດຕະມັກ ເກີດຂຶ້ນຄືກັນ ເປັນໄປເພື່ອຄວາມສິ້ນກຳໂດຍສ່ວນດຽວເພິ່ນນີ້. ສະນັ້ນ ບາງສູດເພິ່ນອາດຈະບອກວ່າໂພດຊົງ ບາງສູດເພິ່ນບອກວ່າເຈດຕະນາອັນເປັນໄປເພື່ອລະກຳດຳກຳຂາວ ເພິ່ນຈະເວົ້າຈັ່ງໃດກໍຕາມແຕ່ ແຕ່ກໍໝາຍເຖິງອະລິຍະມັກອັນປະກອບດ້ວຍອົງແປດນີ້ ເຫັນບໍ່? ເຈດຕະນາອັນເປັນໄປເພື່ອຄວາມສິ້ນກຳ ກໍຄືເຈດຕະນາເກີດຂຶ້ນກັບມັກນັ້ນເອງ. ເຈດຕະນາກໍມີຢູ່ໃນອະລິຍະມັກຢູ່ແລ້ວ ແຕ່ບໍ່ເດັ່ນ ເພິ່ນກໍເວົ້າແຄ່ແປດຢ່າງ ແຕ່ໂຕກຳແທ້ໆກໍຄືໂຕເຈດຕະນານັ້ນແຫຼະເນາະ ແບບນີ້. ສະນັ້ນ ການທີ່ເຂົາເຮັດງານຮ່ວມກັນຂອງຂັນສີ່ມັນມີຢູ່ແບບນີ້. ແຕ່ເມື່ອເຮົາເກີດໃນພົບພູມທີ່ມີຂັນຫ້າ ແມ່ນຫຍັງລະເປັນທີ່ຕັ້ງຂອງຂັນສີ່ເນ່ຍ? ຫະທະຍະວັດຖຸ ກໍຄືໃຈນັ້ນແຫຼະ. ໃຈນັ້ນແຫຼະເປັນທີ່ຕັ້ງລົງໃຈ ເປັນຫຍັງ? ເປັນຮູບປະທຳ. ທຸກຄັ້ງທີ່ມັກເກີດຂຶ້ນກໍຄືມີຂັນຫ້າເກີດຂຶ້ນແລ້ວ. ມັກດັບໄປກໍຂັນຫ້າດັບໄປຄືກັນ. ເກີດຂຶ້ນຕັ້ງຢູ່ດັບໄປ ເກີດຂຶ້ນຕັ້ງຢູ່ດັບໄປແບບນີ້ ປົກກະຕິຂອງມັນ. ແຕ່ເຮົາບໍ່ສາມາດໄປກຳນົດຮູ້ໄດ້ ມີແຕ່ສັບພັນຍຸຕະຍານຂອງພະພຸດທະເຈົ້າໄປກຳນົດໃຫ້ເຮົາຮູ້ ແລະ ມາຈຳແນກແຈກແຈງໃຫ້ເຮົາເຫັນແບບນີ້ໄດ້. ຄັນຊັ້ນຜູ້ໃດທີ່ຮຽນອະພິທຳນີ້ ໂອ້ ກຳລັງຮຽນສັບພັນຍຸຕະຍານຂອງພະພຸດທະເຈົ້ານີ້ ເຫັນຄວາມລະອຽດອ່ອນຂອງສັບພັນຍຸຕະຍານຂອງພະພຸດທະເຈົ້າບໍ່? ປາດ ສຸຂຸມລົງເລິກ ບາງເທື່ອເຮົາຄິດບໍ່ໄດ້ເລີຍ ພະຍາຍາມຄິດແລ້ວຄິດບໍ່ໄດ້ ແຕ່ວ່າເຫັນໄນຍະຈາກພະພຸດທະເຈົ້າ ຈຶ່ງຄິດຕາມເລີຍ ໂອ້ ເນາະ ມັນເປັນແບບນີ້ເລີຍ ແບບນີ້ນະ ລະອຽດຢູ່ໃດ໋ ເລື່ອງກຳນີ້ກໍໄດ້ເນາະ. ເພາະສະນັ້ນເດີ ເຮົາຈະເຂົ້າເຖິງນິບພານໄດ້ນີ້ນະ ຄຳວ່າເຂົ້າເຖິງຄືບໍ່ແມ່ນເຂົ້າໄປຫານິບພານເດ້ ໝາຍເຖິງວ່າເອົານິບພານມາເປັນອາລົມໄດ້ນີ້ນະ. ນິບພານບໍ່ແມ່ນທີ່ຢູ່ ບໍ່ແມ່ນສະຫວັນຊັ້ນຟ້າອີ່ຫຍັງເດ້. ນິບພານເປັນອາລົມຂອງມັກຂະຈິດນັ້ນເກີດຂຶ້ນ. ເມື່ອມັນເກີດຂຶ້ນຄັ້ງແລກ ຄຳວ່າເກີດຂຶ້ນນີ້ບໍ່ໄດ້ໝາຍເຖິງເກີດຂຶ້ນແບບເຮົາເຂົ້າໃຈເດ້. ອັນນິບພານບໍ່ມີການເກີດແມ່ນບໍ່? ບໍ່ມີການດັບ ບໍ່ມີການຕັ້ງຢູ່ ໝາຍເຖິງເປັນອາລົມຂອງມັກຂອງຜົນເທົ່ານັ້ນເອງເນາະ ເອີ້ນວ່າເກີດຂຶ້ນໃນໂວຫານນີ້. ເມື່ອມັກຂະຈິດເກີດຂຶ້ນ ຮູ້ແຈ້ງນິບພານ ກິເລດກໍຕາຍໄປ ບໍ່ສາມາດເກີດຂຶ້ນມາໄດ້. ເພິ່ນເລີຍເອີ້ນວິທີການລະງັບກິເລດກໍຄືການຮູ້ແຈ້ງນິບພານ. ແ ຕ່ການຮູ້ແຈ້ງນິບພານຕ້ອງເຮັດມັກໃຫ້ສົມບູນບາດນີ້. ໃນບັນດາມັກອັນນັ້ນ ມັນຈະສົມບູນໄດ້ ມັນກໍຕ້ອງປະກອບດ້ວຍສີນ ສະມາທິ ປັນຍາ ແມ່ນບໍ່? ໂຕປັນຍາແທ້ໆເປັນໂຕປະຫານກິເລດກໍຈິງເດ້. ເພິ່ນອຸປະມາເໝືອນຂວານ. ພວກເຮົາເຄີຍເຫັນຂວານບໍ່? ເຫັນເຂົາລັບຂວານບໍ່? ຂວານນີ້ນະ ເຖິງມີຢູ່ ແຕ່ບໍ່ເອົາໄປຟັນລົງຕົ້ນໄມ້ ຕົ້ນໄມ້ຂາດບໍ່? ບໍ່ຂາດ. ມີຂວານຢູ່ ບໍ່ມີດ້າມເດ້ ຈະໄປຟັນຕົ້ນໄມ້ຂາດໄດ້ບໍ່? ບໍ່ໄດ້ ຕ້ອງມີດ້າມພ້ອມ. ຄັນມີດ້າມ ບໍ່ເອົາມືໄປຈັບ ແລະ ພະຍາຍາມຟັນເດ້ ມັນກໍບໍ່ສາມາດທີ່ຈະເຮັດໃຫ້ຕົ້ນໄມ້ຂາດໄດ້. ສັນໃດກໍສັນນັ້ນ ຄືໄອ້ໂຕປັນຍານີ້ ຕອນນີ້ເຮົາກໍມີຢູ່ນີ້ ແຕ່ມັນບໍ່ສາມາດທີ່ຈະໄປກຳຈັດກິເລດແບບນັ້ນໄດ້ ບໍ່ສາມາດຮູ້ແຈ້ງນິບພານໄດ້. ມັນຕ້ອງອາໄສດ້າມ ຕ້ອງອາໄສມືໄປຈັບ ຕ້ອງອາໄສຄວາມພະຍາຍາມໃນການຟາດຟັນ. ກໍໝາຍເຖິງອົງມັກອື່ນໆນັ້ນແຫຼະທີ່ມາເປັນກຳລັງໃຫ້ມັນ. ເມື່ອອົງມັກອື່ນໆນີ້ເໝືອນກັບດ້າມ ເໝືອນກັບມືທີ່ຈັບ ເໝືອນກັບຄວາມພຽນທີ່ມີພະຍາຍາມຟັນລົງນີ້ນະ ມັນກໍເປັນເຫດໃຫ້ກິເລດນະຂາດສະບັ້ນໄປ ຮູ້ແຈ້ງພະນິບພານໄດ້ແບບນັ້ນເນາະ. ເຮັດຈັ່ງໃດລະ ສິນຈະສົມບູນ ສະມາທິຈະສົມບູນ ປັນຍາຈະສົມບູນໄດ້? ມັນບໍ່ໄດ້ຢູ່ຊື່ໆແລະສົມບູນ ມັນຕ້ອງມີການສັ່ງສົມອົບຮົມໄປເທື່ອລະເລັກເທື່ອລະໜ້ອຍ ເທື່ອລະເລັກເທື່ອລະໜ້ອຍໄປນີ້ແຫຼະ. ອາໄສການໄດ້ຍິນໄດ້ຟັງແດ່ ອາໄສການມະນະສິການແດ່ ອາໄສການທ່ອງບົນສາທະຍາຍແດ່ ອາໄສຢ່າງອື່ນໆມາປະກອບ ຈົນເປັນເຫດໃຫ້ມັກສົມບູນໄດ້ ຈຶ່ງຮູ້ແຈ້ງພະນິບພານ. ເມື່ອຮູ້ແຈ້ງພະນິບພານແລ້ວກໍໄປລະງັບສັງຂານ ຄືອະກຸສົນສັງຂານໄດ້. ເມື່ອລະງັບອະກຸສົນສັງຂານທີ່ມາປຸງແຕ່ງຈິດໃຫ້ຍິນດີໃຫ້ຍິນຮ້າຍນີ້ໄດ້ແລ້ວ ຄວາມສຸກມັນກໍເກີດຂຶ້ນ. ເມື່ອຄວາມສຸກມັນເກີດຂຶ້ນແບບນີ້ນີ້ນະ ເພິ່ນເລີຍບອກວ່າ ລະງັບສັງຂານເສຍໄດ້ເປັນສຸກຢ່າງຍິ່ງ ແລະ ຈະບໍ່ມີການເກີດໃນອັດຕະພາບຕໍ່ໄປອີກ ເພາະສັງຂານອັນເປັນອະກຸສົນຖືກລະງັບແລ້ວ ເຊື້ອຂອງການເກີດບໍ່ມີແລ້ວ ແບບນີ້ເນາະ. ສະແດງວ່າພະພຸດທະເຈົ້າອັນຕັດອະລິຍະສັດໄວ້ໃນນີ້ແລ້ວແມ່ນບໍ່? ສັງຂານນັ້ນນະເປັນຊື່ຂອງອີ່ຫຍັງ? ເປັນຊື່ຂອງທຸກແດ່ ເປັນຊື່ຂອງສະມຸໄທແດ່. ການລະງັບສັງຂານນັ້ນເປັນຊື່ຂອງນິໂລດ ແລະ ອຸບາຍໃນການເຂົ້າເຖິງນິໂລດ. ຈະເຖິງນິໂລດໄດ້ຕ້ອງມີອຸບາຍໃນການເຂົ້າເຖິງນິໂລດ ເປັນອັນວ່າປະກາດອະລິຍະສັດສີ່ໄວ້ໃນຄາຖານີ້ລຽບຮ້ອຍ. ແຕ່ຕອນນັ້ນບໍ່ທັນມີຜູ້ໃດຮູ້ນະວ່າເປັນອະລິຍະສັດສີ່ນີ້ນະ. ເທວະດາຟັງກະເຊີຍ ເຫັນບໍ່? ທັງໆທີ່ມີການກ່າວອະລິຍະສັດສີ່ ແຕ່ວ່າກໍບໍ່ມີຜູ້ໃດຈະຮູ້ອະລິຍະສັດສີ່ໄດ້ ເມື່ອບໍ່ມີການປະກາດຂອງພະພຸດທະເຈົ້າເນາະ. ຕອນບໍ່ມີພະພຸດທະເຈົ້າມີອະລິຍະສັດສີ່ບໍ່? ມີແລ້ວ, ແຕ່ອຸບາຍໃນການໃຫ້ເຂົ້າເຖິງບໍ່ມີ, ພະພຸດທະເຈົ້າຈຶ່ງມາປະກາດອີກເທື່ອໜຶ່ງ ມີເນາະ. ຄາຖານີ້ກະຈົບລົງແບບນີ້. ນີ້ເປັນການສົນທະນາກັນລະຫວ່າງເທວະດາທັງສອງຕົນນີ້. ເທວະດາຕົນໜຶ່ງສັນລະເສີນກາມ, ເທວະດາຕົນໜຶ່ງສັນລະເສີນການລະງັບກາມ. ຄຳເວົ້າຂອງພະອະລະຫັນທັງຫຼາຍ ແປກບໍ່? ພະພຸດທະເຈົ້າບໍ່ໄດ້ເວົ້າວ່າ ພະພຸດທະເຈົ້າທັງຫຼາຍບໍ່ໄດ້ເວົ້າເດ້, ເພາະວ່າຄຳຂອງອະລະຫັນທັງຫຼາຍ. ເພາະພະອະລະຫັນທັງຫຼາຍນີ້ນະ ບໍ່ເຄີຍສັນລະເສີນອີ່ຫຍັງວ່າທ່ຽງ, ບໍ່ເຄີຍແນະນຳໃຫ້ຄົນໄປຫາຂອງທ່ຽງ, ບໍ່ເຄີຍສັນລະເສີນຄວາມເປັນສຸກໃນສັງຂານໃດໆ, ບໍ່ເຄີຍສັນລະເສີນຄວາມເປັນອັດຕາໃນສັງຂານໃດໆ ແມ່ນບໍ່? ເພິ່ນກໍເວົ້າເລື່ອງລາວກ່ຽວກັບໄຕລັກນັ້ນແຫຼະ, ຕ່າງແຕ່ວ່າອາດຈະເປັນໂວຫານຂອງເພິ່ນເອງ, ອັນນີ້ແລ້ວແຕ່ເພິ່ນເນາະ. ເອົາລະເນາະ, ກໍຄົງຈະບໍ່ໄດ້ເວົ້າອີ່ຫຍັງຫຼວງຫຼາຍໄປມາກ, ກໍເວົ້າໃຫ້ຟັງວ່າ ເມື່ອເຮົາບໍລິໂພກກາມຢູ່ ການຈະຈະເລີນເນກຂຳມະກໍເປັນເລື່ອງຍາກ, ແຕ່ບໍ່ໄດ້ໝາຍຄວາມວ່າຈະເຮັດບໍ່ໄດ້. ແລະ ການໄດ້ຍິນໄດ້ຟັງທຳທີ່ເປັນເຄື່ອງກະຕຸ້ນໃຫ້ອອກຈາກກາມຢູ່ເລື້ອຍໆນັ້ນແຫຼະ, ກໍຊື່ວ່າເຮົາສາມາດລະງັບກາມໄດ້ໃນຂະນະນັ້ນໆ, ໃຈເຮົາກໍຈະນ້ອມອອກໄປເລື້ອຍໆ ອອກໄປເລື້ອຍໆ, ກໍຈະເປັນປັດໄຈໃຫ້ພວກເຮົານີ້ເຮັດເນກຂຳມະວິຕົກໃຫ້ເກີດຂຶ້ນໄດ້ຢູ່ເປັນປະຈຳ ແມ້ໃນເພດຄາລະວາດກໍຕາມເນາະ. ເອົາລະ ມື້ນີ້ກໍຄົງຈະພໍສົມຄວນ. ອະນຸໂມທະນາບຸນນຳຄູບາອາຈານ ພະສົງສາມະເນນທຸກຮູບທຸກອົງ ທີ່ໄດ້ມາຮ່ວມກັນຈະເລີນກຸສົນມາແຕ່ເຊົ້າ ແລ້ວກໍອະນຸໂມທະນາບຸນນຳຍາດໂຍມທຸກຄົນທຸກທ່ານ ທີ່ໄດ້ຮ່ວມກັນຈັດແຈງເຂົ້າປາອາຫານຫວານຄາວຖວາຍແກ່ພະເຈົ້າພະສົງ. ກໍຂໍໃຫ້ກຸສົນນີ້ຈົ່ງເປັນປັດໄຈອຳນວຍອວຍໄຊໃຫ້ທ່ານທັງຫຼາຍ ຈົ່ງໄດ້ປະສົບພົບເຈີແຕ່ຄວາມສຸກ ປາສະຈາກທຸກທັງປວງ. ທ້າຍທີ່ສຸດແລ້ວກໍຂໍໃຫ້ທຸກຄົນທຸກທ່ານ ຈົ່ງໄດ້ບັນລຸເຖິງມັກຜົນນິບພານໃນອະນາຄົດຕະການອັນໃກ້ນີ້ ໂດຍທົ່ວກັນທຸກທ່ານທຸກຄົນເທີ້ນ.